ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາມາຕາມຫາງົວຄວາຍຕາມເຄີຍເດີພີ່ນ້ອງເດີ. ເພາະວ່າຊ່ວງນີ້ເນາະ ຊ່ວງໜ້າຝົນແບບນີ້ ເຮົາຊິປ່ອຍຕາມທຳມະຊາດນະ ປ່ອຍໄປເປັນແບບເນື້ອທີ່ຫຼາຍໆ ຫຼາຍໆໝື່ນເຮັກຕາເນາະ ປ່ອຍໄປ ແລ້ວກໍຄ່ອຍໄປຕາມຫາມັນຢູ່ປ່າ. ຕອນນີ້ບໍ່ໄດ້ມາປະມານເກືອບ 2 ເດືອນແລ້ວ ແຕ່ວ່າມີຄົນ ພີ່ສາວເຂົາມາເບິ່ງຢູ່ ແຕ່ວ່າເຮົາບໍ່ໄດ້ມາເບິ່ງ 2 ເດືອນແລ້ວ ກໍເລີຍວ່າມາຫາເນາະ. ເວລາຖ້າວ່າໄດ້ຍິນສຽງເຈົ້າຂອງມັນນະ ມັນຈະມາຫາ. ນີ້ ກາຍເປັນເດັກລ້ຽງຄວາຍ. ມີແບບວ່າຂອງຊາວບ້ານເນາະ ຫຼາຍຢູ່ ແຕ່ບໍ່ເຫັນຂອງເຮົາ. ບໍ່ແນ່ໃຈວ່າມັນໄປທາງໃດ. ມີງົວມີຄວາຍຢູ່ພີ້ຫຼາຍໝື່ນຕົວເນາະ ຂອງຊາວບ້ານລວມໆກັນ. ເສັ້ນທາງເປື້ອນໜ້າຝົນ. ບ່ອນອື່ນບໍ່ແນ່ໃຈວ່າເປັນຈັ່ງໃດ ຢູ່ພີ້ນ້ຳ ໂອ້ ຊ່ວງແລ້ວນີ້ເນາະ ເດືອນທີ່ແລ້ວນີ້ ໂອ້ໂທ້ ໜັກໜ່ວງຝົນ ແຕ່ວ່າບໍ່ໄດ້ຮັບຜົນເສຍຫາຍແມ່ນຫຍັງເນາະ ຢູ່ເຂດເຮົາ ເນື່ອງຈາກວ່າມັນເປັນເຂດສູງ. ໂອ້ ເຫັນໂຕດອນຢູ່ ບໍ່ແນ່ໃຈວ່າເປັນຂອງເຮົາບໍ່. ຄວາຍດອນ ຄວາຍດອນ ເພາະວ່າມີຂອງຊາວບ້ານກໍຫຼາຍຄືກັນຫັ້ນນະ ກໍເລີຍວ່າເຮົາບໍ່ແນ່ໃຈວ່າເປັນຂອງເຮົາບໍ່ ດຽວໄປເບິ່ງກັນ. ໂອ້ ເສັ້ນທາງ ເອົາ ບໍ່ແມ່ນຂອງເຮົານີ້ນະ ຂອງເຂົາ. ເຮົາຊິຕາມໄປເລື້ອຍໆ ຈົນກວ່າຈະພົບເນາະ. ບາງມື້ໂຊກດີກໍພົບໄປ ບາງມື້ບໍ່ໂຊກດີກໍບໍ່ເຫັນ. ໂຕນີ້ມັນຄືຂອງເຮົາ. ແມ່ນ ແມ່ນແລ້ວ ແມ່ນແລ້ວ. ເອົາໄປຢູ່ກອງກັບຂອງຊາວບ້ານ. ນີ້ສອງໂຕນີ້ຂອງເຮົາ. ໂອ້ ຈ່ອຍ ຈ່ອຍແຮງເລີຍ. ຄືຢູ່ສວນເພິ່ນບໍ່ມີອັນໂຕຜູ້ນະ ບໍ່ມີໂຕຜູ້ປະສົມ ແລ້ວກໍເລີຍວ່າ ດຽວເອົາມາປ່ອຍຢູ່ນີ້. ອີຫຍາ ແຕ່ລະມື້ເວລາມາຕ້ອງໄດ້ເອົາເກືອມານຳເດີທຸກຄົນເດີ. ເອົາເກືອມາປ້ອນມັນ. ຍັງບໍ່ເຫັນສາມແມ່ລູກໂຕດຳເນາະ. ເຫັນລະ. ບໍ່ມີແຜ ຫາຍລະ ແຜຫາຍແລ້ວ. ນີ້ ທຳອິດຄິດວ່າມັນຫຼົງໂຕນັ້ນນະ. ອັນນີ້ຄືຂອງເຮົາ. ດຽວຊິເອົາເກືອໃຫ້ມັນ. ເອົາ ກິນ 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 ກິນ. ຢ່າ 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 ມັນກັດມື. ເອົາ ນີ້ແສງເດືອນແສງດາວ. ເອົາ ທາງນີ້ ທາງນີ້. ໂອ້ຍ ຫຍຸ້ງຍາກເລີຍ. ມາ ມາ. ພໍແລ້ວ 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 ພໍແລ້ວ. ມັນຂາດວິຕາມິນເດີທຸກຄົນເດີ. ຄັນດົນໆເອົາເກືອມາໃຫ້ມັນກິນ. ເລື່ອງຂອງໃຜຂອງມັນ. ມາຂໍກິນບໍ່ໃຫ້ ເພາະວ່າເຮົາເອົາມາ ບໍ່ໄດ້ເອົາມາເຜື່ອ. ພໍລະ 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 ໄປ ພໍລະ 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 ເອົາ ພໍລະ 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 ເອົາ ພໍ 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 ໄປ ໄປ. ດຽວໄປໃຫ້ໂຕອື່ນ. ຍັງສາມແມ່ລູກເຂົາຍັງຊອກບໍ່ເຫັນເນາະ. ເຮົາຕ້ອງໄດ້ໄປຕາມຫາອີກຫັ້ນນະ. ມັນແບບວ່າແຍກຝູງແລ້ວ. ປົກກະຕິເຂົາຊິຢູ່ນຳກັນຫ້າໂຕ ແຕ່ເນື່ອງຈາກວ່າເຮົາມາປ່ອຍເທື່ອລະຊຸດນະ ສາມແມ່ລູກຫັ້ນເຮົາເອົາມາປ່ອຍກ່ອນແລ້ວ ອັນນີ້ສອງແມ່ລູກນີ້ເອົາມາທີຫຼັງ ກໍເລີຍວ່າເຂົາແຍກຝູງ ໜ້າຈະບໍ່ໄດ້ເຈີກັນເທື່ອ. ຄືເຮົາມາຕັ້ງແຕ່ 9 ໂມງຕອນເຊົ້າເນາະ ຕອນນີ້ປະມານ 3 ໂມງແລງແລ້ວ ຍັງບໍ່ເຫັນ. ເຫັນແຕ່ຂອງຊາວບ້ານ ຂອງຊາວບ້ານເຂົາເຫັນຢູ່. ເຮີ ເຮີ ອັນນີ້ຂອງໃຜບໍ່ຈັກ. ເຮີ ໂອ້ ເປັນແພຂອງ ເຮີ ອັນນີ້ຈະເປັນທົ່ງນາເກົ່າ ແລ້ວກະເຂົາບໍ່ໄດ້ເຮັດແລ້ວຫັ້ນນະ ກໍເລີຍວ່າມີງົວມີຄວາຍຂອງຊາວບ້ານເຂົາມາກິນຫຍ້າເຕັມ ບໍ່ເຫັນຂອງເຮົາຕອນນີ້. ຍັງອີກສາມໂຕເນາະ ບໍ່ເຫັນ. ອັນນີ້ຂອງຊາວບ້ານເຂົາໝົດ. ນີ້ແຫຼະ ບາງທີອຳນາດອາດຈະໄປອອກຢູ່ເສັ້ນທາງພຸ້ນກໍບໍ່ຈັກເນາະ. ຕອນນີ້ຊອກບໍ່ເຫັນ. ນີ້ຂອງຊາວບ້ານ ຕອນແລກຄິດວ່າແມ່ນຂອງເຮົາ ບໍ່ແມ່ນ. ຖ້າວ່າເປັນຂອງເຮົາຫັ້ນນະ ເຮົາຈະໝາຍສັນຍະລັກໄວ້ຢູ່ຫູ ຫຼືວ່າພຽງແຕ່ໄດ້ຍິນສຽງຂອງເຮົາ ມັນກໍຊິມານະ. ສ່ວນຫຼາຍສັດທີ່ເຮົາລ້ຽງເນາະ ຕອນນີ້ບໍ່ເຫັນ ອາດຈະຢູ່ເທິງພຸ້ນ. ນີ້ແຫຼະທຸກຄົນເອີຍ ການໃຊ້ຊີວິດຢູ່ບ້ານນອກບ້ານນາ ບາງມື້ໂຊກດີໄປກໍໄດ້ເຫັນ ບາງມື້ໂຊກບໍ່ເຂົ້າຂ້າງກໍບໍ່ເຫັນ ນີ້ແຫຼະ. ໄອ້ຢາ ແຊະ ຕອນນີ້ຕາມມາບັກຫຼາຍໆ ແຕ່ວ່າບໍ່ແມ່ນຂອງເຮົາເດີ ອັນນີ້ຂອງຊາວບ້ານເຂົາ. ຕອນນີ້ເມື່ອຍຕາມຫາແລ້ວ ຕາມຫາບໍ່ເຫັນເນາະ ເຫັນແຕ່ສອງໂຕ ໂຕຄວາຍດອນຫັ້ນ ແສງເດືອນແສງດາວເນາະ ກັບອີກສາມແມ່ລູກນີ້ຍັງບໍ່ເຫັນເນາະ. ສົງໄສມື້ອື່ນຕ້ອງໄດ້ມາໃໝ່. ຫິວເຂົ້າ. ຄວາຍຊາວບ້ານເຂົາເຕັມທັງຫຼັງ ແຕ່ວ່າບໍ່ແມ່ນຂອງເຮົາ ບໍ່ເຫັນ. ນີ້ມັນມາເລຍກິນແບບນີ້ເຫັນບໍ່? ບ່ອນໃດມັນເຄັມນະ ມັນມາເລຍກິນ ເຄັມເກືອເນາະ.